ໃນວັນທີ 7 ເມສາ 2026 ບໍລິສັດຊາຍພູຫຼວງອັດຕະປືພັດທະນາ ຈຳກັດຜູ້ດຽວ ໄດ້ມອບເຄື່ອງກິລາຈຳນວນ 200 ຊຸດ ພ້ອມອຸປະກອນກິລາມູນຄ່າ 37 ກວ່າລ້ານກີບ ມອບໃຫ້ກະຊວງປ້ອງກັນຄວາມສະຫງົບ. ຕາງໜ້າມອບໂດຍທ່ານ ວຽງໄຊ ຊາຍພູຫຼວງ ປະທານບໍລິສັດຊາຍພູຫຼວງອັດຕະປືພັດທະນາ ຈຳກັດຜູ້ດຽວ ແລະ ກ່າວຮັບໂດຍ ພົນຈັດຕະວາ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ມີພັນເອກ ປະລິນຍາເອກ ສົມພັນ ສີວົງໄຊ ຫົວໜ້າກົມໂຄສະນາອົບຮົມ ພ້ອມຄະນະທັງສອງຝ່າຍເຂົ້າຮ່ວມ. ການອຸປະຖຳເຄື່ອງກິລາ ພ້ອມດ້ວຍອຸປະກອນກິລາຈາກບໍລິສັດຊາຍພູຫຼວງອັດຕະປືພັດທະນາ ຈຳກັດຜູ້ດຽວ ໃຫ້ແກ່ກະຊວງປ້ອງກັນຄວາມສະຫງົບ ມູນຄ່າ 37 ລ້ານກວ່າກີບ, ເຊິ່ງມີຊຸດກິລາ 200 ຊຸດ, ບານເຕະຫ້າໜ່ວຍ, ກະຕໍ້ ແລະ ເນັດສອງຊຸດ. ໂອກາດນີ້ ພົນຈັດຕະວາ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈມາຍັງທ່ານບໍລິສັດຊາຍພູຫຼວງອັດຕະປືພັດທະນາ ຈຳກັດຜູ້ດຽວ ທີ່ໃຫ້ການສະໜັບສະໜູນ ແລະ ອຸປະຖຳເຄື່ອງກິລາ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການຊຸກຍູ້ວຽກງານແຂ່ງຂັນກິລາກາຍະກຳ ໃນໂອກາດການສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ພ້ອມນີ້, ທ່ານຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຍັງໄດ້ອວຍພອນໃຫ້ປະທານບໍລິສັດພ້ອມຄະນະ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນການດຳເນີນທຸລະກິດ ແລະ ເຕີບໃຫຍ່ຍິ່ງໆຂຶ້ນ.